ແຂວງສາລະວັນ ຈັດພິທີວາງສີລາລຶກໂຄງການກໍ່ສ້າງປະຕູໂຂງ ແລະ ຮົ້ວດ້ານໜ້າໂຮງຮຽນ ມສ ນາໄຊ ເມືອງສາລະວັນ ເຊິ່ງມີຄວາມຍາວ 109 ແມັດ, ລວມມູນຄ່າການກໍ່ສ້າງທັງໝົດເກືອບ 200 ລ້ານກີບ. ໃນນີ້ແມ່ນຈະໄດ້ລະດົມທຶນຈາກຫຼາຍພາກສ່ວນ ເພື່ອມານຳໃຊ້ເຂົ້າໃນການກໍ່ສ້າງ. ພິທີດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງສາລະວັນ, ມີພະສົງ, ການນຳຂອງແຂວງ, ການນຳຂອງເມືອງ, ມີໂຮງຮຽນອ້ອມຂ້າງ, ອຳນາດການປົກຄອງບ້ານນາໄຊ ແລະ ບ້ານອ້ອມຂ້າງ, ແຂກຖືກເຊີນຈາກພາກສ່ວນທຸລະກິດ, ຜູ້ປະກອບການ, ຂະແໜງການທີ່ກ່ຽວຂ້ອງ, ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງເສບດົນຕີພື້ນເມືອງ ຈາກນ້ອງນັກຮຽນສູນວັດທະນະທຳເດັກ, ການສະແດງສິລະປະຈາກນ້ອງນັກຮຽນ ມສ ນາໄຊ, ຮັບຟັງລາຍງານການເຄື່ອນໄຫວຕ່າງໆຜ່ານມາ, ເປັນຕົ້ນໄດ້ຈັດການຮຽນການສອນ ມ.1 ຫາ ມ.7 ເຊິ່ງມີອາຄານຮຽນສີ່ຫຼັງ, 17 ຫ້ອງຮຽນ, ນຳໃຊ້ເປັນຫ້ອງຮຽນ 10 ຫ້ອງ, ໃຊ້ເປັນຫ້ອງອ່ານໜຶ່ງຫ້ອງ, ຫ້ອງຄູອາຈານສາມຫ້ອງ ແລະ ຫ້ອງປະຊຸມໜຶ່ງຫ້ອງ, ມີນັກຮຽນທັງໝົດ 298 ຄົນ. ໃນນັ້ນ ການຮຽນການສອນກໍໄດ້ມີການຕິດຕາມໃກ້ຊິດກັບນັກຮຽນ. ຖ້າມີກໍລະນີຂາດຮຽນ ແມ່ນໄດ້ສົ່ງຂ່າວຫາຄອບຄົວ ຊ່ວຍເຫຼືອໃນການຊຸກຍູ້, ຈັດຄູສອນຖືກຕາມວຸດທິບັດ, ພ້ອມໄດ້ຈັດການຮຽນການສອນບຳລຸງໃຫ້ກັບນັກຮຽນເກັ່ງ ແລະ ນັກຮຽນອ່ອນ, ຈັດການຕອບຖາມວິທະຍາສາດ, ມີການມອບລາງວັນໃຫ້ນັກຮຽນທີ່ເສັງໄດ້ທີໜຶ່ງໃນແຕ່ລະເດືອນ ເປັນອຸປະກອນການຮຽນ ເປັນຕົ້ນ ບິກ, ປຶ້ມ ແຕ່ລະເດືອນເປັນປົກກະຕິ. ຍ້ອນເຫັນໄດ້ຄວາມສຳຄັນຂອງການສຶກສາ ກໍຄືການສ້າງຊັບພະຍາກອນມະນຸດ. ດັ່ງນັ້ນ, ການນຳຂອງແຂວງ, ເມືອງ, ການຈັດຕັ້ງບ້ານ ແລະ ຄູອາຈານ ຮ່ວມກັບບໍລິສັດສຸກໃຈສາລະວັນ ຈຶ່ງໄດ້ປຶກສາຫາລືວາງແຜນປຸກລະດົມນ້ຳໃຈ, ລະດົມທຶນນຳພາກລັດ, ເອກະຊົນ ແລະ ພາກສ່ວນຕ່າງໆ ເພື່ອມາກໍ່ສ້າງປະຕູໂຂງ ແລະ ຮົ້ວດ້ານໜ້າຂອງໂຮງຮຽນ ເພື່ອແນໃສ່ສ້າງໂຮງຮຽນແຫ່ງດັ່ງກ່າວໃຫ້ກາຍເປັນໂຮງຮຽນຕົວແບບດ້ານສະພາບແວດລ້ອມຕາມມາດຖານເງື່ອນໄຂໃນຫົກດ້ານ 45 ຕົວຊີ້ວັດຂອງກະຊວງສຶກສາທິການ ແລະ ກິລາວາງອອກ. ສຳລັບໜ້າວຽກໃນການຈັດຕັ້ງປະຕິບັດມີຄື ກໍ່ສ້າງປະຕູໂຂງ ແລະ ກຳແພງໂຮງຮຽນດ້ານໜ້າ ເຊິ່ງມີຄວາມຍາວ 109 ແມັດ, ລວມມູນຄ່າການກໍ່ສ້າງທັງໝົດເກືອບ 200 ລ້ານກີບ. ໃນນັ້ນແມ່ນຈະໄດ້ລະດົມທຶນຈາກຫຼາຍພາກສ່ວນ ເພື່ອນຳມາໃຊ້ເຂົ້າໃນການກໍ່ສ້າງ. ຈາກນັ້ນກໍໄດ້ມີພິທີທາງສາສະໜາ ເປັນຕົ້ນ ໄຕ້ທຽນໄຂ, ສູດໄຊຍະມົງຄຸນ, ບູຊາເຈົ້າທີ່ ເພື່ອເປັນສິລິມົງຄຸນ, ສ້າງສິ່ງອຳນວຍຄວາມສະດວກໃຫ້ແກ່ການກໍ່ສ້າງ. ເຊິ່ງໃນປັດຈຸບັນນີ້ກໍໄດ້ມີຫຼາຍພາກສ່ວນໄດ້ປະກອບສ່ວນທາງດ້ານທຶນຮອນ ເປັນຕົ້ນ ອົງການປົກຄອງແຂວງຈຳນວນ 5 ລ້ານກີບ, ບໍລິສັດສຸກໃຈສາລະວັນ 3 ລ້ານກີບ, ອົງການປົກຄອງເມືອງສາລະວັນ 1 ລ້ານກີບ, ສວນອາຫານໝາກພ້າວນາໄຊ 1 ລ້ານກີບ ແລະ ພາກສ່ວນອື່ນໆ ທັງພາກລັດ ແລະ ເອກະຊົນ ກໍໄດ້ໃຫ້ການປະກອບສ່ວນລວມທັງໝົດ 10 ລ້ານກວ່າກີບ. ທຶນຈຳນວນດັ່ງກ່າວທີ່ໄດ້ມານັ້ນ ແມ່ນຍັງບໍ່ທັນພຽງພໍກັບມູນຄ່າໃນການກໍ່ສ້າງ ເປັນຕົ້ນຊື້ວັດຖຸອຸປະກອນ ແລະ ອື່ນໆ. ດັ່ງນັ້ນຈຶ່ງຂໍເຊີນຊວນປຸກລະດົມການປະກອບສ່ວນທຶນຮອນຈາກທຸກພາກສ່ວນໃນສັງຄົມ ເພື່ອເຮັດໃຫ້ການກໍ່ສ້າງປະຕູໂຂງ ແລະ ຮົ້ວໂຮງຮຽນ ມສ ນາໄຊ ແຫ່ງນີ້ໄດ້ສຳເລັດຕາມລະດັບຄາດໝາຍທີ່ວາງໄວ້, ເຮັດໃຫ້ລູກຫຼານໄດ້ມີບ່ອນສຶກສາຮ່ຳຮຽນທີ່ຈົບງາມ, ປາສະຈາກມົນລະພິດດ້ານສິ່ງແວດລ້ອມ.